ສະບາຍດີທຸກຄົນ, ມື້ນີ້ແມ່ປຸ້ຍຊິພາມາເຮັດຕົ້ມເຄັມໝູສາມຊັ້ນ ຫຼືວ່າອົບໝູສາມຊັ້ນຫັ້ນແຫຼະເນາະ, ໃສ່ສົມຜັກເດີທຸກຄົນເດີ. ຕັດລ້ຽນລົງໄປໜ້ອຍໜຶ່ງເນາະ. ກ່ອນອື່ນໝົດເນາະ ແມ່ປຸ້ຍກໍຊິນຳໝູນີ້ເນາະ ລົງໄປໃສ່ນ້ຳຕົ້ມເຄັມ. ສ່ວນວິທີເຮັດນ້ຳຕົ້ມເຄັມນີ້ ແມ່ປຸ້ຍເຮັດຫຼາຍຄລິບແລ້ວ, ທຸກຄົນໄປນຳເບິ່ງໄດ້ເນາະ. ແມ່ປຸ້ຍຈະເອົາໝູລົງມາໃສ່ກ່ອນ ໃຫ້ແບບວ່າມັນສະດຸ້ງໜ້ອຍໜຶ່ງຫັ້ນເນາະ, ແມ່ປຸ້ຍຈະຕັກຂຶ້ນເນາະ. ແລ້ວກໍໄຂ່ຄືກັນ ເອົາລົງໄປໃຫ້ແລ້ວກໍຈະຕັກຂຶ້ນມາທຸກຄົນ. ຕໍ່ໄປຈະໃສ່ສົມຜັກລົງໄປເດີ. ສົມຜັກແມ່ປຸ້ຍຈະເອົານ້ຳມາໃສ່ກ່ອນ ແລ້ວແມ່ປຸ້ຍຈະເອົາຕອນສົມຜັກໃຫ້ໄປຕັດຕອນແບບໃຫ້ມັນພໍດີກິນຫັ້ນນະທຸກຄົນ ແລ້ວເອົາລົງມາໃສ່ເນາະ. ບາດນີ້ຕໍ່ໄປແມ່ປຸ້ຍຈະນຳອັນໄປໃສ່ໝໍ້ອົບເດີທຸກຄົນ. ນີ້ເນາະ ໝໍ້ອົບແຮງດັນຂອງແມ່ປຸ້ຍເນາະ, ຮູ້ສຶກວ່າມີໝໍ້ໂຕນີ້ມາສະດວກສະບາຍແຮງ. ແມ່ປຸ້ຍຈະເອົາໝູສາມຊັ້ນລົງໃສ່ກ່ອນເນາະ, ຕໍ່ໄປຈະເອົາໄຂ່ລົງໃສ່ເດີທຸກຄົນ. ແມ່ປຸ້ຍຈະເອົາໝູລົງກ່ອນ ຈະບໍ່ເອົາໄຂ່ໃສ່ກ່ອນເນາະ, ເພາະວ່າເອົາໄຂ່ໃສ່ກ່ອນຢ້ານໄຂ່ມັນຊິແປຫັ້ນນະທຸກຄົນ, ເພາະວ່າເຄີຍເຮັດແລ້ວເນາະ, ຮູ້ສຶກວ່າເວລາເຮົາອົບແລ້ວໄຂ່ອອກມາເປັນແປໆຫັ້ນນະ ມັນຈະບໍ່ມົນໆກົມໆ. ກໍເລີຍວ່າຈັດລຽງໝູລົງກ່ອນ ແລ້ວເອົາໄຂ່ໃສ່ ຕາມດ້ວຍນ້ຳເນາະ, ຖອກນ້ຳຕົ້ມເຄັມຫັ້ນນະລົງໃສ່ທຸກຄົນ. ແລະແມ່ປຸ້ຍກໍຈະອົບໄວ້ເນາະ ປະມານ 25 ນາທີເດີທຸກຄົນ, ເພາະວ່າໝູມັນບໍ່ຫຍາບ. ແມ່ປຸ້ຍເບິ່ງແລ້ວ ແລ້ວແມ່ປຸ້ຍກໍມາຕຳແຈ່ວຖ້າທຸກຄົນ, ຕຳແຈ່ວຄືແຈ່ວຊີຟູດເລີຍເນາະ, ລູກຊາຍມັກແຮງ. ແລ້ວແມ່ປຸ້ຍກໍຊິມາຂົ້ວຜັກກາດກວາງຕຸ້ງໄວ້ກິນກັບທຸກຄົນ, ຜັດກະຈຽວຫອມໆ ຜັກຂຽງຈຽວຫອມໆ ແລ້ວກໍເອົາຜັກກວາງຕຸ້ງທີ່ເຮົາລວກແລ້ວລົງໃສ່ ແລ້ວກໍຕາມດ້ວຍນ້ຳຊອສທີ່ແມ່ປຸ້ຍປຸງແລ້ວເນາະ, ເອົາມາລາດໜ້າແບບນີ້ທຸກຄົນ, ງ່າຍໆເລີຍເນາະ, ເຮັດໄວ້ກິນກັບເດີ. ແລ້ວແມ່ປຸ້ຍກໍຊິຄົນໄປຄົນມາໃຫ້ມັນທົ່ວເນາະ, ຫຼັງຈາກນັ້ນກໍຖືວ່າໄດ້ແລ້ວທຸກຄົນ. ເອົາພິກໄທລົງໄປຕື່ມໜ້ອຍໜຶ່ງເນາະ, ກຽມຕັກໃສ່ຈານພ້ອມເສີບທຸກຄົນ. ພໍດີວ່າມາເບິ່ງໝໍ້ເຮົາເນາະ ກໍພໍດີສຸກພໍດີເນາະທຸກຄົນ. ເປີດອອກມາຈະເປັນປະມານນີ້ທຸກຄົນ, ຫອມໆເນາະ ນີ້ເນາະ, ໜ້າຕາກໍຈະເປັນປະມານນີ້ເລີຍ. ແມ່ປຸ້ຍກໍຈະມາຕັກໃສ່ຖ້ວຍເດີທຸກຄົນ. ໄຂ່ກໍໃສ່ໄປປະມານ 10 ປາຍໜ່ວຍພຸ້ນແຫຼະທຸກຄົນ, ລູກມັກເນາະ. ອັນນີ້ເປັນໝູສາມຊັ້ນ ເນື້ອນຸ້ມໆເດີທຸກຄົນ, ເຫັນບໍ່? ແມ່ປຸ້ຍຊູໜ້ອຍໜຶ່ງ ແລ້ວມັນກໍເປັນແບບ 25 ນາທີ ຮູ້ສຶກວ່າພໍດີເລີຍທຸກຄົນ. ຖ້າວ່າຊິອົບດົນກວ່ານີ້ ໃຫ້ຢ້ານມັນເປື່ອຍແຮງເນາະ, ອັນນີ້ພໍດີເປະເລີຍ ແມ່ປຸ້ຍກະຖືກເນາະ. ນີ້ທຸກຄົນ ອາຫານແລງແມ່ປຸ້ຍກໍຈະເປັນປະມານນີ້ເລີຍ, ມີແກງຈືດໝູສັບເນາະ ແລ້ວກໍຊິມີຂົ້ວຜັກກາດກວາງຕຸ້ງເນາະ ກິນກັບໝູສາມຊັ້ນແບບນີ້ນະທຸກຄົນ. ເຫັນບໍ່? ນຸ້ມໆ ໜຶດໆເລີຍທຸກຄົນ ນີ້ເນາະ. ແມ່ປຸ້ຍຈະແຍກອອກມາຕ່າງຫາກ ແລ້ວກໍຈະມີນ້ຳທີ່ເປັນນ້ຳຕົ້ມເຄັມຫັ້ນເນາະ ຕ່າງຫາກເນາະທຸກຄົນ. ເຫັນບໍ່? ຕອນສົມຜັກ ອັນນີ້ເປັນແຈ່ວຊີຟູດເນາະ ກິນກັບແຫຼະແຊບແຮງທຸກຄົນ. ປ້າ ເມນູນີ້ຮູ້ສຶກວ່າຖືກໃຈລູກຊາຍລູກສາວແຮງທຸກຄົນ. ທຸກຄົນວ່າໜ້າຕາເປັນຕາແຊບບໍ່? ເຮັດຄ້າຍໆເຂົ້າຂາໝູເລີຍຫັ້ນນະທຸກຄົນ. ແບບມັນແຊບເດ້ທຸກຄົນ, ລອງໄປເຮັດເບິ່ງເດີ.